ປີໃໝ່ ຂໍ້ຄິດໃນການດຳເນີນຊີວິດດັ່ງຕໍ່ໄປນີ້. ໜຶ່ງ, ໃຫ້ລົງມືເຮັດ ໂດຍສະເພາະໃນຍຸກປີໃໝ່ນີ້, ປີທີ່ຜ່ານມາກໍດີ, ສິ່ງທີ່ບັນຫາຂ້ອງຂັດໃຈກໍດີ, ເຮົາໃຫ້ລົງມືເຮັດມືທຳ, ໃຫ້ຕັ້ງຈິດຕັ້ງໃຈ, ໃຫ້ລົງເຮັດວຽກງານເຫຼົ່ານັ້ນໃຫ້ມັນສຳເລັດ. ເພາະວ່າເຮົາຢ່າຄິດຍືດເຍື້ອຍາວນານ, ໂດຍສະເພາະໃນໂລກປັດຈຸບັນນີ້ ເທັກໂນໂລຊີທີ່ທັນສະໄໝປັບປ່ຽນຂະບວນການຕະຫຼອດເວລາ. ດັ່ງນັ້ນ ຈະວ່າເວລາເຮົາວາງແຜນແລ້ວໃຫ້ລົງມືເຮັດໂລດຈຶ່ງສຳເລັດ. ສອງ, ຢ່າເກັບບັນຫາມາຄິດ, ໂດຍສະເພາະບັນຫາທຸກຢ່າງໃນໂລກນີ້ມີຫຼາກຫຼາຍ, ມີ 108,000 ບັນຫາຕ່າງໆ. ເຮົາຈົ່ງພິຈາລະນາໃນເຫດແລະຜົນວ່າບັນຫາບາງຄັ້ງບໍ່ເຖິງຕົວເຮົາ ຫຼື ບາງຄັ້ງບໍ່ມາເຖິງຕົວເຮົາກໍດີ ຫຼືວ່າຢູ່ນອກໂລກ ຫຼືຢູ່ປະເທດອື່ນກໍດີ, ເຮົາຄ່ອຍເລີກເຟ້ນບັນຫາເຫຼົ່ານັ້ນ, ຢ່າມາເກັບໃສ່ໃຈຂອງເຮົາເອງ. ບາງຄົນຢູ່ໃນໂລກນີ້ ໂດຍສະເພາະປີໃໝ່ ເຫັນຂ່າວອັນໃດກໍດີ ຫຼືເຫັນບັນຫາອັນໃດກໍດີ ເກັບມາໃສ່ໃຈຕົວເອງໝົດ, ເຮັດໃຫ້ຄວາມທຸກຍາກລຳບາກທາງດ້ານຈິດໃຈ, ກິນກໍບໍ່ໄດ້ ນອນກໍບໍ່ຫຼັບ, ເຮັດບັນຫາທຸກຢ່າງຫັ້ນຄືກັບຢູ່ໃນຕົວເຮົາເອງ. ດັ່ງນັ້ນ ຈະວ່າຢ່າເກັບບັນຫາມາຄິດນັ້ນ ໝາຍເຖິງວ່າເຮົາທ່ານທັງຫຼາຍໃຫ້ເລີກເຟ້ນບັນຫາຕ່າງໆ ທີ່ຈະເຂົ້າມາເຖິງຊີວິດເຮົາເອງ ຫຼືວ່າບັນຫາທີ່ສ້າງຂຶ້ນມາໂດຍເທັກໂນໂລຊີ ຫຼືວ່າ AI ກໍດີ ເຮັດໃຫ້ເຮົານັ້ນ ຫຼົງລະເມີໄປ ຫຼືວ່າເຮັດໃຫ້ເຮົານັ້ນເສຍຈິດເສຍໃຈໄປ. ສາມ, ຝຶກຈິດໃຫ້ເປີດກວ້າງ, ໂດຍສະເພາະໃນໂລກປັດຈຸບັນນີ້ ເຮົາຈະຮູ້ວິທີທາງ, ຮູ້ຈັກທົບທວນເຫດແລະຜົນບັນຫາຕ່າງໆ ທີ່ເຂົ້າມາໃນຊີວິດເຮົາເອງນັ້ນ, ເຮົາຈົ່ງເປີດຈິດໃຫ້ເປີດກວ້າງຢູ່ສະໝ່ຳສະເໝີ ຫຼືວ່າຮູ້ຈັກຫັກຊ້າຍທົບຂວາ, ໝາຍຄວາມວ່າຕ້ອງປ່ຽນຂະບວນການໃໝ່ໆ ໃນການຮຽນຮູ້ໂລກຊີວິດປັດຈຸບັນ. ຖ້າວ່າເຮົາໝັ່ນຝຶກຈິດໃຈຂອງເຮົາເປີດກວ້າງ ຮັບຮູ້ສະຖານະການທຸກຢ່າງແລ້ວ, ຈິດໃຈຂອງເຮົານັ້ນຈະຮັບຮູ້ວ່າວຽກງານອັນໃດຄວນເຮັດ, ວຽກງານໃດບໍ່ຄວນເຮັດ, ຫຼືວ່າວຽກງານໃດ ຂໍ້ຄິດທັນສະໄໝແບບໃດທີ່ທັນສະໄໝ ເອົາປະຍຸກໃຊ້ໃນຊີວິດປະຈຳວັນ, ຫຼືວ່າເຮັດແບບໃດເຮັດໃຫ້ຊີວິດຂອງເຮົາຕົກຕ້ອຍຕ່ຳນຳລົງ, ເຮົາກໍປັບປ່ຽນຂະບວນການເຫຼົ່ານັ້ນ, ຄືຝຶກຈິດໃຫ້ກວ້າງ. ເຮົາຮຽນຮູ້ສະຖານະການໃໝ່ໆ ໂດຍສະເພາະໃນຍຸກປັດຈຸບັນ ການສື່ສານທາງດ້ານເທັກໂນໂລຊີນັ້ນ, ທາງດ້ານ AI ກໍດີ, ບໍ່ວ່າທາງດ້ານ DeepSeek ກໍດີ, ບໍ່ວ່າ ChatGPT ກໍດີ, ເຮັດໃຫ້ຊີວິດຂອງເຮົານັ້ນອາດຈະສະດວກສະບາຍຂຶ້ນ. ດັ່ງນັ້ນ ເຮົາເປີດຈິດຂອງເຮົານັ້ນໃຫ້ກວ້າງ, ຮັບຮູ້ຂະບວນການເຫຼົ່ານັ້ນ, ການພັດທະນາຈຶ່ງເຂົ້າສູ່ກັບຍຸກສະໄໝໃໝ່. ສີ່, ຮູ້ຈັກທາງວິທີອອມຊັບ, ໂດຍສະເພາະໃນໂລກປັດຈຸບັນນີ້, ເຖິງວ່າເຮົາຈະຫາເງິນໄດ້ຄຳໄດ້ຫຼາຍກໍດີ ຫຼືຫາຊັບສົມບັດມາຫຼາຍກໍດີ, ຖ້າເຮົາບໍ່ຮູ້ຈັກອອມຊັບເຫຼົ່ານັ້ນ ເຮັດໃຫ້ຊັບຂອງເຮົາໝົດໄປ, ໂດຍສະເພາະຊັບສົມບັດກໍດີ, ມັນອອກ ມັນໄດ້ ມັນເຮັດໄດ້ບາງຄັ້ງບາງຄາວ ຫຼືມັນໄດ້ເປັນບາງຄັ້ງບາງເວລາ. ດັ່ງນັ້ນ ເມື່ອເຮົາໄດ້ຊັບສົມບັດມາແລ້ວ, ເຮົາຈັ່ງຮູ້ຈັກວິທີອອມຊັບ, ໂດຍສະເພາະການອອມຊັບນີ້ບໍ່ແມ່ນການວິທີທີ່ຖືກຕ້ອງກໍດີ, ແຕ່ວ່າເຮັດໃຫ້ຊີວິດຂອງເຮົານັ້ນລາບລື່ນສະດວກສະບາຍ ຫຼືໃຫ້ເຮັດໃຫ້ຊີວິດຂອງເຮົານັ້ນມີຄວາມສຸກຄວາມຈະເລີນຂຶ້ນ. ຖ້າວ່າເຮົາຫາຊັບມາຫຼາຍໆ, ຈ່າຍສຸລຸ້ນສຸລ່າຍ, ຈ່າຍຟຸມຟາຍ, ກິນຫຼິ້ນກິນຟຸມເຟືອຍເຫຼົ່ານັ້ນ ເຮັດໃຫ້ຊີວິດ ຫຼືເຮັດໃຫ້ຊັບສົມບັດຂອງເຮົາເຫຼົ່ານັ້ນບໍ່ສົມດຸນ. ດັ່ງນັ້ນ ເຮົາທ່ານທັງຫຼາຍຈັ່ງຮູ້ຈັກວິທີ, ຮູ້ຈັກທາງອອມຊັບຂອງເຮົານັ້ນຢູ່ຕະຫຼອດເວລາ, ໂດຍສະເພາະຊັບທີ່ເຮົາຫາມາໄດ້ ໃຫ້ແບ່ງຫຼາຍໆພາກສ່ວນ, ໂດຍສະເພາະການເກັບໄວ້ກໍດີ ຫຼືການໃຊ້ຈ່າຍກໍດີ, ອັນໃດເປັນປະໂຫຍດ ອັນໃດບໍ່ເປັນປະໂຫຍດ, ເຮົາຄວນເລີກເຟ້ນໃຫ້ເໝາະສົມທີ່ສຸດ. ປັດຈຸບັນໃນຍຸກເທັກໂນໂລຊີທີ່ທັນສະໄໝກ້າວໜ້າ. ຫ້າ, ກຽມຮັບມືສຸຂະພາບ. ຈະຮູ້ຈັກວິທີການເປີດໃຈກວ້າງແລ້ວ ແລະ ຮູ້ຈັກທາງ, ໂດຍສະເພາະທາງທີ່ດີທີ່ສຸດໃນໂລກປັດຈຸບັນນີ້, ນອກຈາກເຮົາລົງມືເຮັດແລ້ວ, ນອກຈາກເຮົາຮູ້ຈັກວິທີຄິດແລ້ວ, ນອກຈາກເຮົາການອອມຊັບແລ້ວ, ສຸດທ້າຍທີ່ສຸດໃນໂລກໃບນີ້ ເຮົາຈະມີຄວາມສຸກຄວາມຈະເລີນນັ້ນ ຕ້ອງກຽມພ້ອມຮັບມືກັບສຸຂະພາບ, ໂດຍສະເພາະສຸຂະພາບຂອງເຮົານັ້ນມີການປ່ຽນແປງຕະຫຼອດເວລາ. ອາຫານການກິນກໍດີ, ບໍ່ວ່າທາງດ້ານສຸຂະພາບກາຍກໍດີ, ບໍ່ວ່າທາງດ້ານສຸຂະພາບໃຈກໍດີ, ເຮົານັ້ນຄວນຮັບມືຢູ່ສະໝ່ຳສະເໝີວ່າເຮົາຄວນໄກ່ກອງ, ໂດຍສະເພາະອາຫານທີ່ເຮົາໄດ້ຮັບປະທານປັດຈຸບັນນີ້ ມັນຖືກຕ້ອງຕາມສຸຂະອະນາໄມບໍ່ ຫຼືວ່າຖືກຕ້ອງຕາມທຳມະຊາດບໍ່, ໂດຍສະເພາະອາຫານໃດທີ່ເໝາະສົມກັບສຸຂະພາບເຮົາເອງ. ເພິ່ນວ່າມີສຸຂະພາບດີ ມີໄຊໄປກວ່າເຄິ່ງ, ໝາຍຄວາມວ່າເຮົາເຮັດວິທີໃດ ເຮົາຈະມີສຸຂະພາບແຂງແຮງເພື່ອຕໍ່ສູ້ກັບວິຖີຊີວິດ ເພື່ອຈະກ້າວໄປສູ່ຈຸດໝາຍປາຍທາງທີ່ເຮົາປາດຖະໜາ. ດັ່ງນັ້ນ ພອນປີໃໝ່ໃຊ້ໄດ້ຕະຫຼອດປີຂອງເຮົານັ້ນ, ໜຶ່ງ ຄືລົງມືເຮັດ, ສອງ ຢ່າເກັບທຸກບັນຫາມາຄິດ, ສາມ ເປີດຈິດຂອງເຮົາໃຫ້ກວ້າງ, ສີ່ ຮູ້ຈັກທາງອອມຊັບ, ຫ້າ ກຽມຮັບມືສຸຂະພາບ. ພອນຫ້າຂໍ້ນີ້ເອົາໄປໃຊ້ໄດ້ຕະຫຼອດປີຕະຫຼອດໄປ. ຂໍຈະເລີນພອນ.